ຫໍຂອງພວກເຮົາກໍມີສຽງເນາະ ມີສຽງ ແລ້ວກໍມີໂຄແວບ ແລ້ວກໍ ໂອ້ໂຫ ນີ້ ອາລູລູລູ ໄດ້ຫຼາຍສຸດ. ໂອ້ ໂອ້ ນີ້ລະ ອາລູ ໃຫຍ່ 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 ນັບປະຕູເຈ ນີ້. ສະບາຍດີ ສະບາຍດີ ທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ມື້ນີ້ກໍພົບກັບຂ້ອຍອາກິນ້ອຍເນາະ ແລ້ວກໍອາມ່າເນາະ ແລ້ວກໍມີເອື້ອຍມິເຕີມານຳເນາະ ມາກັນສາມຄົນເນາະ. ຄືມື້ນີ້ພວກເຮົາມາຊອກໜໍ່ເນາະທຸກຄົນ ມາຫາໜໍ່ເນາະ ແລ້ວກະອຸປະກອນໃນການຫາໜໍ່ຂອງພວກເຮົາກໍມີສຽງເນາະ ມີສຽງ ແລ້ວກໍມີໂຄແວບ ແລ້ວກະມີຖົງເນາະ ມີຖົງສ່ຳນີ້ເນາະ. ອັນເຮົາຊິມາຊອກຂຸດໜໍ່ໂຄມເດີ ມັນຍັງບໍ່ອອກມາເທື່ອເນາະ. ເຮົາຊິໄປຊອກເບິ່ງ ຂຸດເບິ່ງວ່າມັນຊິມີບໍ່ເນາະ ຫຼືວ່າຍັງບໍ່ອອກເທື່ອເນາະ. ດຽວຕອນນີ້ເຮົາກໍຊິໄປຊອກກັນເລີຍເນາະ ມີບໍ່ມີຍັງບໍ່ຮູ້ເນາະ ຕ້ອງຕິດຕາມເບິ່ງນຳກັນໄປຍາວໆເລີຍເດີເນາະທຸກຄົນ. ບັນຍາກາດໃນສວນໜໍ່ໂຄມຂອງເຮົາກໍຈະເປັນປະມານນີ້ເນາະ. ດຽວນີ້ອາມ່າກຳລັງຊອກໜໍ່ໂຄມຢູ່ເນາະ ກຳລັງຂຸດຫາໜໍ່ໂຄມຢູ່ ບໍ່ຮູ້ວ່າຊິເຫັນບໍ່ເນາະ ຕ້ອງຕິດຕາມເດີທຸກຄົນ. ມື້ນີ້ນີ້ມາໃນຊ່ອງອາຄານ້ອຍເດີ ມື້ນີ້ນະ. ໂອ້ ເຫັນແລ້ວ ເຫັນແລ້ວ ເຫັນແລ້ວທຸກຄົນ. ເອົາແລ້ວ ອາລູ ອາມ່າເຫັນເດີໂຕນີ້ນີ້. ໂອ້ ເຫັນແລ້ວ ເຫັນແລ້ວ. ອາລູ ຢູ່ເທິງຫັ້ນກໍມີອັນໜຶ່ງ. ນີ້ ນີ້ ທຸກຄົນນີ້ ນີ້ ນີ້ ໂອ້ ເຫັນແລ້ວ ມັນອອກມາແລ້ວເດີທຸກຄົນ. ອາລູ ອີແມ່ດີໃຈແຮງເນາະ. ໃບໄມ້ປິດຢູ່ເລີຍບໍ່ເຫັນ. ນີ້ທຸກຄົນ ໂຕນີ້ນີ້ຈະແຊບເດີ ມັນຢູ່ໃນດິນເນາະ ມັນຈະຫວານຫຼາຍ. ແລ້ວກະໂຕຂ້ອຍເຫັນນີ້ມັນຈະຂົມໜ້ອຍໜຶ່ງ ເພາະວ່າມັນອອກມາເທິງໜ້າດິນແລ້ວເນາະ. ນີ້ເອົາມາຂຸດ ໂອ້ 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 ອາມ່າວ່າດີໃຈແຮງເດ້. ເບິ່ງ ຈັບ ນີ້ທຸກຄົນ ອາລູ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  ດຽວໄປຂຸດໂຕນັ້ນຕໍ່ເລີຍ. ດຽວກ່ອນ ດຽວກ່ອນ ນີ້ອີແມ່ກຳລັງຂຸດເນາະທຸກຄົນ. ໂຕນີ້ນີ້ຂ້ອຍເຫັນເດີ ໃຫຍ່ໃດ໋. ໂອ້ ໂອ້ໂຫ ນີ້ ນີ້ທຸກຄົນ ໃຫຍ່ໄດ໋ທຸກຄົນ. ນີ້ມັນອອກມາສ່ຳນີ້ແລ້ວເນາະ ມັນພົ້ນໜ້າດິນມາສ່ຳນີ້ນີ້ ມັນຈະຂົມໜ້ອຍໜຶ່ງແລ້ວເດີໂຕນີ້ນະ. ແລ້ວກະໂຕມື້ກີ້ນີ້ຈະບໍ່ຂົມເທື່ອ ເພາະວ່າມັນຢູ່ໃນດິນເນາະ ເຮົາຂຸດໄດ້ໃນດິນ ເອົາມາຂຸດໄດ້ເນາະ. ໂຕນີ້ນີ້ຂ້ອຍເຫັນ. ແລ້ວກະນີ້ເອື້ອຍມິເຕີນີ້ຢູ່ທາງລຸ່ມເນາະ ກຳລັງຂຸດຫາໜໍ່ຢູ່ ແຕ່ຍັງບໍ່ເຫັນເທື່ອເນາະ. ດຽວເຮົາກໍຈະຊອກໄປເລື້ອຍໆເລີຍ. ນີ້ທຸກຄົນ ອາມ່າເຫັນອີກແລ້ວເນາະ. ນີ້ ນີ້ມັນອອກ ມັນຢູ່ໃນດິນເນາະທຸກຄົນ. ໂຕນີ້ນີ້ຈະແຊບຫຼາຍເດີ. ນີ້ ອາລູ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  ອາລູ ໂອ້ ເມືອ ດຽວນີ້ເຮົາຊິໃຫ້ອາມ່າຂຸດເນາະ. ໂອ້ ອາມ່ານີ້ຊອກໜໍ່ເກັ່ງເດີທຸກຄົນ. ບ່ອນນີ້ນີ້ຈະອອກຫຼາຍແລ້ວເນາະທຸກຄົນ. ຄືຕອນນັ້ນເຮົາໄປຖ່າຍຢູ່ບ້ານຂ້ອຍເນາະ ບໍ່ເຫັນ ເຫັນແຕ່ອັນດຽວເນາະ ຖືກຫຼອກ. ແຕ່ຢູ່ພີ້ນີ້ມີຫຼາຍ ອອກຫຼາຍໜ້ອຍໜຶ່ງແລ້ວ. ອີ່ແມ່ວ່າໜໍ່ອອກແລ້ວ ເຮົາບໍ່ຮູ້ຊິ. ໂອ້ ນີ້ ອາລູລູລູ ອັນນີ້ວ່າອັນແຊບເດ້. ຢາກຄືເດີ ຢາກຄືເດີ. ນີ້ເຫັນອີກແລ້ວເນາະ ອາລູ. ເຮົາຂຸດນີ້ບໍ່ເຫັນເນາະທຸກຄົນ. ເອື້ອຍມິເຕີກັບຂ້ອຍຂຸດນີ້ບໍ່ເຫັນ ແຕ່ອາມາຂຸດນີ້ເຫັນ ເຫັນ ເຫັນເລີຍ ຂຸດໜ້ອຍໜຶ່ງກໍເຫັນ. ອາມາເຖົ້າແລ້ວກໍຕາດີຕິ. ອາລູ ຄືນນີ້ນີ້ໄດ້ກິນແຊບແລ້ວເດີ. ໃຫຍ່ ອັນນີ້ໃຫຍ່ໄດ໋ ໂຕນີ້ນີ້. ໂອ້ ເທື່ອໜ້າຕ້ອງພາອາມາມາແລ້ວແຫຼະ. ໂອ້ ໃຫຍ່ໄດ໋ທຸກຄົນ ແຊບໄດ໋ ຂອງແຊບເນາະອັນນີ້. ອາລູ ເຮົາ ອາມາບໍ່ເຫັນແລ້ວກໍຕັດໂຕນີ້ອອກແລ້ວ. ລາວວ່າເບິ່ງບໍ່ເຫັນຊິ. ນີ້ເນາະທຸກຄົນ ແຊບເດີ ໂຕນີ້ຈະຫວານໆໄວ້. ດຽວເຮົາກໍຈະຂຸດຕໍ່ໄປເລື້ອຍໆເລີຍເນາະ ຊິໃຫ້ອາມາຂຸດ. ຊິໃຫ້ອາມາຂຸດເດີ. ໂອ້ ເຫັນອີກແລ້ວ. ຕັດແລ້ວເນາະ ເຮົາຕັດອັນບໍ່ເຫັນ. ໂອ້ ຕັດໃບມັນຖິ້ມ. ໂອ້ ອາມາ ນີ້ເນາະ ຍັງກິນໄດ້ເດີ ໂຕນີ້ເດີ. ອີ່ແມ່ນີ້ຕາດີໄດ໋. ນີ້ ໂອ້ ໜໍ່ງາມເນາະທຸກຄົນ. ໂຕນີ້ຈະໃຫຍ່ກວ່າໂຕເມື່ອກີ້ອີກ. ນີ້ ອັນນີ້ ອີ່ແມ່ກຳລັງຂຸດ. ເອື້ອຍພີເຕີວ່າໄດ້ຫຼາຍແລ້ວແບ່ງແດ່ຊິ. ໂອ້ ໂອ້ ອາລູ ໃຫຍ່ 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 ໃຫຍ່. ນີ້ໃຫຍ່ຫຼາຍທຸກຄົນ. ຂອງແຊບ ຂອງແຊບ. ແມ່ກໍຊິຂຸດໄປເລື້ອຍໆເລີຍ. ນີ້ ຄືອີ່ແມ່ວ່າບ່ອນດິນຈະນີ້ນີ້ຈະມີໜໍ່ອອກເນາະ ດິນແບບນີ້ນະ ແບບບໍ່ປຽກປານໃດຊີ້ນະ. ນີ້ ດຽວໄປເບິ່ງເອື້ອຍມິເຕີກັນເດີທຸກຄົນ. ໄດ້ບໍ່? ອາລູ ເຫັນແລ້ວ ເຫັນແລ້ວ. ເອົາສອງອັນນີ້ ອັນໜຶ່ງຕັດອີກແລ້ວ. ໂອ້ ນີ້ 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 ຢູ່ນີ້ ອາລູ ອາລູ ເອື້ອຍມິເຕີເຫັນແລ້ວເດີ. ບໍ່ແມ່ນແຕ່ແມ່ເຖົ້າເດີ ນີ້ເດີ ເດ້ ຢູ່ນີ້ແດ່ ຢູ່ນີ້ແດ່ ບໍ່ແມ່ນແຕ່ແມ່ເຖົ້າແລ້ວເດີ ດຽວນີ້ນີ້. ອ້າວ ອີກແລ້ວ. ໜ້ອຍ ບໍ່ໄດ້ຫຼາຍ ເນາະ. ແຊບ ກຳລັງແຊບ. ອາລູ ໂອ້ໂຫ ເປັນຈັ່ງນີ້ ນີ້ເນາະ ເຫັນແລ້ວ ແຕ່ວ່າມັນນ້ອຍເນາະ ໂຕນີ້ແຮງນ້ອຍ. ເຫັນໂຕນ້ອຍສາມອັນ ນີ້. ເອົາຢູ່ໃສ ຂຸດໄປເຫັນມາ ຂຸດໄປຂຸດມາບໍ່ເຫັນເລີຍນີ້. ອ້າວ ອີກແຫຼະ. ໂອ້ ໝຸ່ນໝົດແລ້ວ. ນີ້ ຈະນີ້ນີ້ມັນຈະແຊບເນາະ ໂຕນ້ອຍ ແລ້ວກະ ເດີ ຢູ່ໃນດິນ ນີ້. ເຖົ້າແກ່ ໂຕນີ້ແຊບ ໃຫຍ່ ນີ້ ເຂົາບໍ່ນຳແມ່ເຖົ້າກໍບໍ່ໄດ້ເດ້. ເອີ. ຂຸດຕໍ່ ຂຸດຕໍ່ ຂຸດຕິກ ມີບໍ່ຈັກ ໝົດແລ້ວແຫຼະ. ນີ້ເນາະທຸກຄົນ ເອື້ອຍມິເຕີເຫັນອີກແລ້ວ. ດົນໆເຫັນເທື່ອໜຶ່ງ. ຂຸດຈົນເມື່ອຍ ກ່ອນຊິໄດ້. ນີ້ ອາມ່າກໍກຳລັງຂຸດ ບໍ່ເຫັນຫຍັງເລີຍ. ດຽວເຮົາເຈີກັນຕອນສະຫຼຸບເນາະທຸກຄົນ ດຽວເຈີຕອນສະຫຼຸບ. ໂອເຄເນາະທຸກຄົນ ດຽວນີ້ເຮົາກໍໄດ້ຊອກໜໍ່ອອກມາບ່ອນນີ້ແລ້ວເນາະ. ແລ້ວພວກເຮົາກໍເຫັນອັນນີ້ ເຫັນຜັກອັນນີ້ເນາະ ອາມ່າກຳລັງເກັບ ຊິເກັບໄປແກງໃສ່ໜໍ່ກິນເດີ ໂຕນີ້ນີ້ ແຊບເນາະ. ແຊບ. ເອື້ອຍມິເຕີກໍກຳລັງເກັບ. ດຽວເຮົາຊິໃຫ້ທຸກຄົນເບິ່ງຜົນງານຂອງເຮົາເນາະ ວ່າມື້ນີ້ເຮົາໄດ້ສ່ຳໃດຊີ້ນະ. ນີ້ ເກັບໄປເລີຍ. ໂອ້ຍ ໂ ຕນີ້ນະ ບໍ່ຮູ້ເອີ້ນນີ້ ຊື່ຈະໄດ້. ເກັບໄປເລີຍ. ອີ່ແມ່ວ່າກັບໄປຂົ້ວກິນນີ້ແຊບ. ຂົ້ວກິນກໍແຊບເນາະ ແກງໃສ່ຢູ່ໜໍ່ກິນກໍແຊບເດີ ໂຕນີ້ນີ້ ນີ້. ນີ້ ໄປເລີຍ. ນີ້ ອາລູ ອາຈິນ ໜູຈິນ ອີ່ແມ່ ແມ່ວ່າອັນນີ້ແຊບແທ້ແຊບວ່າເດ້. ດຽວຊິໃຫ້ທຸກຄົນເບິ່ງຜົນງານຂອງເຮົາເນາະ. ນີ້ເນາະ ແລ້ວກໍມີອີກຢ່າງໜຶ່ງກໍຄືຕົວນີ້ເລີຍເນາະ. ຜັກຫວານເລີຍ ຜັກຫວານນະເສຍ. ຜັກຫວານ ຜັກຫວານ ເຂົາເອີ້ນຜັກຫວານເດີ ອັນນີ້ເດີ. ແຊບເນາະ ຕົວນີ້ກໍເອົາໄປຂົ້ວກິນ ຫຼືວ່າລວກ ແລ້ວກໍຈ້ຳແຈ່ວກໍແຊບ ແຊບອີ່ຫຼີນະຈ໊ະ. ເກັບໄປເລີຍ ເກັບກັບໄປກິນ. ມາຊອກໜໍ່ ແຕ່ວ່າໄດ້ຫຼາຍໆຢ່າງເລີຍ ໄດ້ທັງໜໍ່ທັງຜັກ. ໂອ້ໂຫ ນີ້ ເກັບໄປເລີຍນະ ເກັບໄປເລີຍຈ້າ. ນີ້ ໂອ້ ນີ້ເນາະທຸກຄົນ ນີ້ຄືຜົນງານຂອງເຮົາໃນມື້ນີ້ເດີ. ນີ້ ອາມ່າເປັນຄົນຊອກເນາະ ເຮົານີ້ຊອກບໍ່ໄດ້. ນີ້ ມີຜັກສົ້ມ ແລ້ວກະຜັກຫວານ ແລ້ວກະມີໜໍ່ຂົມເນາະ ໄດ້ຫຼາຍເຕີບໄດ໋ມື້ນີ້ກໍ ນີ້. ອາລູລູລູ ໄດ້ຫຼາຍສຸດ. ໂອເຄເນາະທຸກຄົນ ສຳລັບຄລິບນີ້ກໍຈະມີປະມານນີ້ເນາະ. ຖ້າຜູ້ໃດມັກກໍຢ່າລືມກົດໄລ ກົດຕິດຕາມໃນຊ່ອງອາຄານ້ອຍ ແລ້ວກໍຊ່ອງອັນອາມ່າ PKP Channel ແດ່ເດີ. ສຳລັບຄລິບນີ້ຕ້ອງຂໍລາໄປກ່ອນເນາະ. ບາຍບາຍ ບາຍບາຍລະມະ. ບາຍ.